ໜຶ່ງວຽກຈຸດສຸມເດືອນນີ້, ລັດຈະຄົ້ນຄວ້າການເພີ່ມເງິນເດືອນໃຫ້ພະນັກງານລັດ. ໃນເດືອນຕຸລາ, ລັດຖະບານມີຫຼາຍໜ້າວຽກທີ່ກຳນົດໄວ້ ຕ້ອງສຸມໃສ່ຄົ້ນຄວ້າ, ປັບປຸງ, ແກ້ໄຂ, ໂດຍສະເພາະແມ່ນບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກວດກາ ແລະ ປະເມີນບັນດາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາໃຫ້ສຳເລັດໄວ, ສືບຕໍ່ຄົ້ນຄວ້ານະໂຍບາຍເພີ່ມເງິນເດືອນ ແລະ ເງິນອຸດໜູນແກ່ພະນັກງານ, ລັດຖະກອນ, ທະຫານ ແລະ ຕຳຫຼວດໃນປີ 2026. ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນກັນຍາ 2025 ວ່າ ກອງປະຊຸມດັ່ງກ່າວໄດ້ເປີດຂຶ້ນໃນຕອນເຊົ້າວັນທີ 9 ແລະ ປິດລົງໃນຕອນບ່າຍວັນທີ 10 ຕຸລາ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນຕຸລາ 2025 ກອງປະຊຸມໄດ້ຊີ້ນຳຂະແໜງການ, ທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ເອົາໃຈໃສ່ບັນດາວຽກງານສຳຄັນ ເປັນຕົ້ນແມ່ນຮີບຮ້ອນຈັດສັນບັນຊີໂຄງການລົງທຶນຂອງລັດປີ 2026 ໃຫ້ທັນໄປຜ່ານກອງປະຊຸມສະພາແຫ່ງຊາດຮັບຮອງ ແລະ ສາມາດເລີ່ມຈັດຕັ້ງປະຕິບັດແຕ່ເດືອນມັງກອນ 2026. ສະເພາະໂຄງການປັບປຸງ ແລະ ສ້ອມແປງເສັ້ນທາງ ແມ່ນໃຫ້ໄດ້ເລີ່ມປະຕິບັດແຕ່ທ້າຍປີ 2025. ສືບຕໍ່ຄົ້ນຄວ້ານະໂຍບາຍເພີ່ມເງິນເດືອນ ແລະ ເງິນອຸດໜູນແກ່ພະນັກງານລັດຖະກອນ, ທະຫານ ແລະ ຕຳຫຼວດໃນປີ 2026. ສືບຕໍ່ສຸມໃສ່ປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຕາມແຜນວຽກຈຸດສຸມ 6 ເດືອນທ້າຍປີ 2025 ໂດຍສະເພາະມາດຕະການຄຸ້ມຄອງອັດຕາແລກປ່ຽນເງິນຕາ, ມາດຕະການແກ້ໄຂໜີ້ສິນ ແລະ ມາດຕະການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ສິນຄ້າທີ່ຜະລິດໄດ້ພາຍໃນ. ສືບຕໍ່ສຸມໃສ່ກວດກາ ແລະ ປະເມີນບັນດາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາໃຫ້ສຳເລັດໄວ. ໂຄງການໃດມີຄວາມຄືບໜ້າຊ້າ, ມີຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ ຫຼື ຍັງຄ້າງຊຳລະພັນທະຕ່າງໆໃຫ້ລັດ, ແມ່ນໃຫ້ດຳເນີນຂັ້ນຕອນການຍົກເລີກ ແລະ ຖອນໂຄງການຄືນ. ຮີບຮ້ອນແກ້ໄຂຜົນກະທົບຈາກໄພພິບັດໃນລະດູຝົນ, ໂດຍສະເພາະທ້ອງຖິ່ນທີ່ໄດ້ຮັບຜົນກະທົບໜັກ, ພ້ອມທັງເອົາໃຈໃສ່ການໂຄສະນາເຜີຍແຜ່ໃຫ້ປະຊາຊົນເຂົ້າໃຈລະບອບການເຮັດວຽກຂອງລັດ, ກໍຄືຄະນະຮັບຜິດຊອບຜ່ານຫຼາຍສື່ຫຼາຍຮູບການ. ເອົາໃຈໃສ່ການບໍລິຫານຈັດການປະລິມານນ້ຳຢູ່ແຕ່ລະເຂື່ອນໄຟຟ້າ ແລະ ອ່າງເກັບນ້ຳຊົນລະປະທານ, ໂດຍຖອດຖອນບົດຮຽນຜ່ານມາ ເພື່ອຫຼຸດຜ່ອນຄວາມສ່ຽງຕ່າງໆ. ໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງສຶກສາທິການ ແລະ ກິລາ ຕິດຕາມຊຸກຍູ້ການເຄື່ອນໄຫວ, ການສ້າງສີມື ແລະ ການສະໜອງແຮງງານຢູ່ບັນດາເຂດເສດຖະກິດພິເສດ ແລະ ເຂດນິຄົມອຸດສາຫະກຳ ບົນພື້ນຖານຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຕົວຈິງ. ໃຫ້ຮີບຮ້ອນແກ້ໄຂຟື້ນຟູສ້ອມແປງເສັ້ນທາງຕ່າງໆ ທີ່ໄດ້ຮັບຜົນກະທົບຈາກໄພພິບັດ ໃຫ້ສາມາດນຳໃຊ້ໄດ້ຢ່າງເປັນປົກກະຕິ. ຊຸກຍູ້ບັນດາໂຄງການກໍ່ສ້າງເສັ້ນທາງທີ່ສຳຄັນບຸລິມະສິດ, ປັບປຸງສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນໃນຂອບເຂດທົ່ວປະເທດໃຫ້ມີຄວາມຄືບໜ້າໄວ ແລະ ສຳເລັດຕາມແຜນ. ພ້ອມນີ້ຕ້ອງເອົາໃຈໃສ່ອອກຄຳແນະນຳກ່ຽວກັບການກຳນົດຮູບແບບ, ວິທີການ ແລະ ອັດຕາຄ່າຜ່ານທາງ ສຳລັບເສັ້ນທາງສາຍເກົ່າທີ່ມອບໃຫ້ຜູ້ປະກອບການເປັນຜູ້ສ້ອມແປງ ແລະ ບົວລະບັດຮັກສາໃຫ້ເປັນເອກະພາບກັນທົ່ວປະເທດ. ຕິດຕາມ ແລະ ຊຸກຍູ້ໂຄງການກໍ່ສ້າງທາງດ່ວນ, ໂດຍສະເພາະທາງດ່ວນວຽງຈັນ-ຮ່າໂນ້ຍຊ່ວງທີ 2 ທີ່ໄດ້ອະນຸມັດໃຫ້ເຊັນສັນຍາສຳປະທານແລ້ວ ແລະ ສືບຕໍ່ເຈລະຈາສັນຍາສຳປະທານຊ່ວງທີ 1 ທີ່ຍັງບໍ່ທັນເປັນເອກະພາບ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.